ກາບທັກທາຍສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນທີ່ເຄົາລົບຮັກແພງເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົາໄປເຊັ່ນເກົ່າເຊັ່ນເຄີຍ. ວັນນີ້ບ່າວນຶກເດີນທາງ 50 ກິໂລແມັດ ເພື່ອໄປຫານ້ອງນ້ຳຝົນເນາະ, ນ້ອງສາຍຝົນ ຢູ່ບ້ານຫ້ວຍສະແງມ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອເນາະ. ຕອນນີ້ບ່າວນຶກກໍກຳລັງຈະຮອດເນາະ, ໃກ້ຈະຮອດບ້ານຂອງນ້ອງນ້ຳຝົນແລ້ວທຸກຄົນເນາະ. ລົງພູໂຕນີ້ແລ້ວກໍຈະເຫັນໝູ່ບ້ານຂອງນ້ອງນ້ຳຝົນເນາະ, ເປັນໝູ່ບ້ານຂອງພີ່ນ້ອງຄົນຊົນເຜົ່າມົ້ງເນາະ, ຫຼືວ່າເອີ້ນວ່າໝູ່ບ້ານທີ່ມີຜູ້ສາວຫຼາຍຫັ້ນນະ. ເດ້ ລົງນີ້ກໍແມ່ນໝູ່ບ້ານແລ້ວທຸກຄົນເນາະ. ເສັ້ນທາງທີ່ມາຈາກຕົວເມືອງໄຊຍະບູລີ ໄປຫາໝູ່ບ້ານຂອງນ້ອງນ້ຳຝົນແມ່ນເປັນທາງລາດຢາງແລ້ວທຸກຄົນເນາະ, ແຕ່ວ່າອາດຈະມີຂຶ້ນພູລົງດອຍທຸກຄົນເນາະ. ນີ້ເຫັນບໍ່ ມື້ນີ້ກໍອາກາດຮ້ອນແຮງພີ່ນ້ອງເນາະ. ດຽວເຮົາເດີນທາງໄປພ້ອມໆກັນເລີຍເນາະ, ໄປພົບກັບນ້ອງສາຍຝົນ ໄປ. ມື້ນີ້ອາກາດຮ້ອນແຮງພີ່ນ້ອງເນາະ. ໂອ້ ຢູ່ໃນພູເຂົານັ້ນ ມີອັນໝອກທະເລທຸກຄົນເນາະ, ສວຍສົດງົດງາມແຮງ ພູເຂົາໜ່ວຍນັ້ນ. ແຄມທາງນີ້ກໍຈະມີສວນມັນຕົ້ນເພິ່ນ. ບາງບ່ອນມັນກໍແຕກຄືເກົ່າເນາະ, ເປັນດິນ ເປັນອັນທາງຫັ້ນນະ, ທາງບາງບ່ອນມັນກໍແຕກຈັ່ງຊີ້ທຸກຄົນເນາະ. ມັນຈະເປັນຫຼຸມເປັນຂຸມໄປ. ຕະກີ້ນີ້ຝົນຕົກ ຢູ່ໃນບ້ານຂອງນ້ອງນ້ຳຝົນ ຝົນຕົກພີ່ນ້ອງເນາະ. ແຄມທາງມີຕະຫຼາດນ້ອຍ ຂາຍພືດຜັກ ໝາກໄມ້ໝາກຕອກ ຫຼາຍແຮງ. ຕອນນີ້ຄືບ່າວນຶກມາຮອດໝູ່ບ້ານຂອງນ້ອງນ້ຳຝົນແລ້ວ. ແດດ ພໍດີມີແດດ. ຢູ່ໃນໝູ່ບ້ານຂອງນ້ຳຝົນນີ້ ເສັ້ນທາງລົດເພິ່ນຈະບໍ່ໄດ້ແປງເທື່ອ, ເຂົາແປງແລ້ວ ແຕ່ວ່າມັນແຕກເບິດເນາະ. ໃກ້ຈະຮອດເຮືອນຂອງນ້ອງນ້ຳຝົນແລ້ວທຸກຄົນເນາະ, ອີກປະມານ 50 ແມັດ. ສະບາຍດີແມ່. ສະບາຍດີ. ໂດຍ ເຮັດຫຍັງ? ເອົາໝາກມ່ວງ. ນ້ຳຝົນເດ້? ຝົນ ອອກມາໃຫ້ດູ. ຊື້ເຂົ້າໜົມມາຝາກຄືເກົ່າ. ຕອນນີ້ກໍຊື້ອັນເຂົ້າໜົມມາຝາກນ້ອງນ້ຳຝົນແດ່ທຸກຄົນເນາະ. ເປັນເປົາໃຫຍ່ເລີຍເນາະ, ແຕ່ວ່າມີຫຼາຍນ້ອງຢູ່ ບໍ່ນຶກຈະເອົາໄປແຈກໄປໃຫ້ເນາະ. ແລ້ວກໍຊື້ອັນອາຫານໜ້ອຍໜຶ່ງເນາະ, ຂາໄກ່ຢູ່ນີ້ທຸກຄົນເນາະ, ຢູ່ກະຕ່າລົດນີ້. ນ້ຳຝົນເອີຍ ນີ້ ບໍ່ນຶກຊື້ອັນ ຂ່າໄກ່ພີ່ນ້ອງເນາະ ສຸກແລ້ວເນາະ ເປັນປີ້ງສຸກແລ້ວ ໃຫ້ນ້ອງນ້ຳຝົນກິນຕອນສວຍນີ້. ເອົາມາສອງຂາ ແຕ່ວ່າຂາໜຶ່ງນີ້ບໍ່ຮູ້ວ່າຊິເອົາໃຫ້ໃຜເນາະ ເຫັນໃຜກໍເອົາໃຫ້ຜູ້ນັ້ນເນາະ. ໂດຍ ມານີ້ ມານີ້ ສະບາຍດີ. ສະບາຍດີ. ໂດຍ ສະບາຍດີ. ດຽວ ມາຜູ້ດຽວມື້ນີ້ເນາະ. ບໍ່ ຕິດໄມອ້າຍເດ້. ກິນໝາກມ່ວງຫຼາຍ ລະວັງເຈັບທ້ອງເດີເນາະ. ນ້ອງນ້ຳຝົນ ອາໂລດູ. ອາໂລ. ໂດຍ ອີກຕື່ມເທື່ອໜຶ່ງ ອາໂລ. ອາໂລ. ອາໂລແຮງ. ອາໂລ. ຕື່ມແຮງ. ໄດ້ຍິນບໍ່? ອາໂລ. ໂອເຄ ສະບາຍດີຕື່ມເທື່ອໜຶ່ງ ນ້ອງນ້ຳຝົນ. ສະບາຍດີ. ໂດຍ ສະບາຍດີ. ໂອ້ ນ້ອງນ້ຳຝົນໜ້າຮັກຄືເກົ່າພີ່ນ້ອງເນາະ. ຊຸດງາມແຮງເດ້. ເຕັ້ນຕິກຕັອກອີກບໍ່ມື້ນີ້ນະ? ເຕັ້ນ. ເຕັ້ນຢູ່ ຫຼິ້ນຕິກຕັອກເນາະ. ນ້ຳຝົນ ອັນນີ້ແມ່ນຂ່າໄກ່ເດີ ສຸກແລ້ວ ໂດຍ ປີ້ງໃຫ້ແລ້ວເນາະ. ໃຊ່ເດີ. ໂດຍ ຂອບໃຈຄືກັນ. ໂດຍ. ນີ້ຂະໜົມເດ້. ມື້ນີ້ນ້ອງອີ່ຫຍັງ ນ້ອງໃໝ່ບໍ່ຢູ່ບໍ່? ບໍ່ຮູ້. ໄປໃຫ້ດິ ຄືວ່າ ບໍ່ຮູ້ ບໍ່ໄດ້ໄປເຮືອນແລ້ວເດນະ. ບໍ່ຮູ້ເລີຍ. ໂອ້ ນ້ຳຝົນ ບໍ່ໄດ້ໄປເບິ່ງຫວາ? ຮະ? ບໍ່ ບໍ່ໄດ້ໄປເບິ່ງ. ແຕ່ວ່າອ້າຍແຊັດຫາຄືວ່າ ບໍ່ຄ່ອຍໄດ້ຍິນສຽງລາວແຊັດມາ ແບບອັດສຽງມານະ ບັນທຶກສຽງມາແລ້ວວ່າ ເພາະວ່າ ຄືວ່າໄປໄຮ່ຊິບໍ່? ໄປໄຮ່ຊິ. ລາວນັ້ນ ລາວເປັນແບບອ່ານພາສາລາວບໍ່ອອກ. ໂອ້. ລາວຂຽນບໍ່ເປັນ ອ່ານບໍ່ອອກນະ. ແມ່ນໆ ແມ່ນແລ້ວ ອ້າຍຂຽນໜັງສືໃຫ້ລາວ ລາວອ່ານບໍ່ເປັນ. ເອົ້າ ແມ່ນແລ້ວ ແມ່ນແລ້ວ ນ້ອງໃໝ່ອ່ານໜັງສືບໍ່ເປັນ. ແມ່ນ. ຊິຝາກນ້ອງໃໝ່ເດ້ຂະໜົມ ແຕ່ວ່ານ້ອງໃໝ່ບໍ່ຢູ່. ແມ່ ຖ້າລາວບໍ່ຢູ່ ແມ່ກໍຢູ່ເດ້. ຮະ? ລາວບໍ່ຢູ່ ແຕ່ວ່າແມ່ຢູ່ນະ. ໂອ້ ຢາກ ອ້າຍໄປຖ່າຍຄລິບໃຫ້ເພິ່ນເບິ່ງ. ໂອ້ ຖ່າຍນ້ອງ ນ້ອງຫຍັງ? ນ້ອງໃໝ່ນະ. ຊື້ແລັກຕາຊອຍມາຝາກແມ່ນ້ອງນ້ຳຝົນເນາະ. ນ້ອງນ້ຳຝົນວ່າແມ່ຢາກກິນແລັກຕາຊອຍຢູ່ ກໍເລີຍຊື້ມາແພັກໜຶ່ງເນາະ. ອ້າຍເຂົ້າໃນເຮືອນ ນ້ອງກຳລັງດັງໄຟຢູ່ແລ້ວ ກຳລັງ ໂອເຄ ມາ ອ້າຍ ໂອເຄ ໂດຍ ນີ້ໆໆເນາະ. ໃຈເດີ. ໂດຍ ຊື້ແລັກຕາຊອຍແພັກໜຶ່ງໃຫ້ນ້ອງເນາະ. ໂອເຄ ເຂົ້າໃນເຮືອນໄໝ? ດຽວໆນະ ປະນີ້ກໍໄດ້ເນາະ. ໂດຍ. ສະບາຍດີ ກິນຂະໜົມນຳນ້ອງນ້ຳຝົນເດີ. ແລ້ວມື້ນີ້ເມຍໄປຫຍັງນະອ້າຍ? ຮະ? ເມຍໄປຫຍັງເນາະມື້ນີ້ນະ? ແຟນອ້າຍຫວາ? ໂດຍ. ບໍ່ໄປໃສ ຢູ່ເຮືອນ ເຝົ້າເຮືອນ. ອໍ. ນີ້ແມ່ ແມ່ນໝາກມ່ວງບໍ່ມື້ກີ້ນະ? ແມ່ນ. ຫວານຫຼືສົ້ມ ໝາກມ່ວງນີ້ນະ? ຕົນ ໂອ້ ຕົວຂຽວໆນີ້ຍັງບໍ່ສຸກເທື່ອ. ໝາກມ່ວງເນາະ ໜ່ວຍງາມແຮງ ງາມຄືເຈົ້າຂອງ. ແບບນີ້ກຳລັງຈະສຸກ ແບບນີ້. ໂດຍ. ສະບາຍດີຜູ້ບ່າວນ້ອຍ ສະບາຍດີເອື້ອຍເດີ. ສະບາຍດີ. ໂດຍ ກິນຂະໜົມນຳນ້ອງນ້ຳຝົນເດີ. ມື້ວານນີ້ນ້ອງນ້ຳຝົນໄປໄຮ່ແມ່ນບໍ່? ແມ່ນ. ເອົາ ວານນີ້ອ້າຍກໍມາກໍ ແຕ່ວ່ານ້ອງນ້ຳຝົນປິດປະຕູໄວ້ ແຕ່ອ້າຍກາຍໄປບ້ານພຸ້ນ. ປິດປະຕູໄວ້ ແຕ່ຢູ່ນີ້ເນາະ. ບໍ່ຮູ້ ຄິດວ່າບໍ່ຢູ່ເດ້. ນີ້ຈະກັບມາໃໝ່. ກິນບໍ່ຄຳຫຼ້າ? ຄຳຫຼ້າແມ່ນບໍ່? ແມ່ນ. ຄຳຫຼ້າ ຄຳຫຼ້າ ດູດນົມບໍ່? ມັກກິນແລັກຕາຊອຍບໍ່? ຍັງບໍ່ໄດ້ກິນ. ກິນບໍ່ໄດ້ເທື່ອແມ່ນບໍ່? ຍັງກິນ ຕ້ອງຮອດ 6 ເດືອນກ່ອນເນາະ ແມ່ນບໍ່? ນ້ອງນ້ຳຝົນຊິເຮັດວຽກຫຍັງນະ? ກຳລັງດັງໄຟຢູ່. ດັງໄຟຊິເຮັດຫຍັງກິນ? ກິນເຂົ້າເຊົ້າແລ້ວບໍ່ເອື້ອຍ? ເອົ້າ ເອົ້າ ບໍ່ໄດ້ກິນເຂົ້າເຊົ້າເທື່ອ. ເຂົ້າເຊົ້າກິນແລ້ວ. ແມ່ນ້ຳຝົນໄປເກັບໝາກມ່ວງມາ ຊິຂາຍຢູ່ໃນຕະຫຼາດນັດນ້ອຍແມ່ນບໍ່? ໂດຍ ສະບາຍດີແມ່ເດີ. ສະບາຍດີ. ໂດຍ ສະບາຍດີ. ດັງໄຟເລີຍ. ເບິ່ງນ້ອງນ້ຳຝົນເຮັດວຽກນີ້ນະ. FC ຢາກເບິ່ງນ້ອງນ້ຳຝົນເຮັດວຽກນີ້ນະ. ແຕ່ລະຂັ້ນຕອນໄປ. ມື້ນີ້ກໍມາເບິ່ງວິຖີຊີວິດຂອງນ້ອງນ້ຳຝົນ. ມັນຂະຫຍັນແຮງເດ້. ອີຫຍັງ? ອີຫຍັງ? ຮະ? ກິນໝາກມ່ວງລະ. ໂດຍ ກິນໝາກມ່ວງເດີເນາະ. ເອີ້ນ FC ມາກິນໝາກມ່ວງນຳ. ໝາກມ່ວງນີ້ ພາສາມົ້ງນະເອີ້ນວ່າຈັ່ງໃດວະ? ໝາກມ່ວງນະ. ມັນໃຊ່ບໍ່? ແມ່ນຫຍັງ? ໝາກມ່ວງ. ໝາກມ່ວງນະ ພາສາມົ້ງເອີ້ນວ່າຈັ່ງໃດ? ຈີໄຊ່. ຈີໄຊ່. ອ້າຍໄດ້ຍິນນ້ອງປາເຢັງຢູ່ບ້ານກິວແຄມັນເວົ້າ. ອໍ ຈີໄຊ່ ຈີໄຊ່ ໃຊ່ບໍ່? ບຶດດຽວກໍລືມອ້າຍນະ. ນ້ອງນ້ຳຝົນດັງໄຟກໍ່ໄຟຊິແຕ່ງກິນບໍ່ ຫຼືວ່າຊິເຮັດຫຍັງ? ຕົ້ມນ້ຳບໍ່? ແຕ່ງກິນ. ແຕ່ງກິນ. ໂດຍ. ເຮັດໃຫ້ແມ່ກິນເດ້ ເອື້ອຍກິນເດ້. ໂອ້ ຜູ້ບ່າວນ້ອຍບໍ່ນຸ່ງສົ້ງຊ້ຳເນາະ. ຄັນໃນທ້າຍນີ້ແມ່ນຜິດກົດເລີຍນະ. ຜິດກົດຢູທູບເລີຍ. ອ້າຍມີເຂົ້າໜົມອົມຍິ້ມຢູ່ກໍ ໂອ້ ໝົດຫຼາຍແຮງ. ບໍ່ແມ່ນມັນກິນນົມອົມຍິ້ມບໍ່? ຊື້ມາດົນແລ້ວ ເຂົ້າໜົມກໍໄດ້. ແຈກເດັກນ້ອຍບໍ່ເບິດ. ຍັງ. ຊື້ມາຫຼາຍລູກໂພດ. ເອ. ຮະ? ນີ້ໝົດອາຈີເຮັດຕານະຍັງ ຊິເຮັດຫຍັງກິນນະ ນ້ຳຝົນ? ຝົນ ເຮັດຫຍັງກິນນະ? ອ້າວ ໝົດຫຼາຍແຮງ. ມັນຕ້ອງອົມຍິ້ມຕິ. ຊິອົມຍິ້ມມາ ໂອ້ ໄດ້ຫຼາຍມື້ແລ້ວ. ແຈກເດັກນ້ອຍບໍ່ເບິດເທື່ອ. ເອົານ້ອຍ ມີບເອົາ. ໂອ້ ເຈົ້ານະແມ່. ຂອບໃຈ. ໂອ້ ເຈົ້າກໍໄດ້ອະ. ເອ ຍັງ. ໂອ້ຍ ຍັງ. ຜູ້ບ່າວນ້ອຍຍັງບໍ່ນຸ່ງສົ້ງເນາະ ຖ່າຍບໍ່ໄດ້ເດ້ເນາະ. ເອີ ປ້າປໍ. ນີ້ ຊິປໍຕັ້ງໃດອັນເນີ້ຍ. ເອົາໜ້ອຍ. ເອີ ປ້າປໍ. ບໍ່ນຸ່ງສົ້ງນີ້ບໍ່ໃຫ້ກິນບໍ່ເນາະ. ແກະກ່ອນເດີ ຢ່າຟ້າວນັ້ນເດ້. ມັນນັ້ນ ເອົາຖົງຢາງອອກກ່ອນ. ເຮັດຫຍັງນະ? ຊິປີ້ງຊີ້ນບໍ່? ເອີ ສຸດຈິໄລອະ. ກາໄຟ ນີ້ເຈົ້າ. ກາໄຟເສຍບໍ່? ກະຫັ້ນເດ້ ບໍ່ແມ່ນນະ? ຫັ້ນເດ້ກາໄຟນະ. ອັນນີ້ມັນເຮັດບໍ່ໄດ້ແລ້ວ. ບໍ່ແມ່ນນະ? ນັ້ນເດ້ ດີບໍ່? ລອງເບິ່ງດູ. ດູໄດ້ເນາະ ເຈົ້າຕາຍ. ໄດ້ບໍ່? ມີນ້ຳມັນບໍ່? ຍັງມີໜ້ອຍໜຶ່ງ. ແລ້ວເອົາອັນນັ້ນ ຈາອັນເນີ້ຍ. ເບິ່ງຕົວນີ້ຄັນຕົວນີ້ມີນ້ຳມັນ ແລ້ວເອົາອັນນີ້ນັ້ນກໍໄດ້ນະ. ອັນນີ້ນ້ຳມັນຫຼາຍນີ້ ສີດໃສ່ເລີຍ. ອັນນີ້ມັນແພ້ແລ້ວ. ນາ ແມ່ຍັງເຮັດໄດ້ຢູ່. ຈ້າ ມາອີ່ຫຍັງຫັ້ນນະແມ່? ໝາກໄຟແມ່ນບໍ່? ໝາກໄຟ ພາສາມົ້ງວ່າຈັ່ງໃດ? ໝາກໄຟນະ. ເຕົ້າຫຼັງ. ເຕົ້າຫຼັງ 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 ຊິເຕົ້າຫຼັງ. ໜໍ່ຊິເຕົ້າຫຼັງ ກິນໝາກໄຟແມ່ນບໍ່? ແມ່ນ. ໄປເອົາຢູ່ໃສມາ? ປ່າພຸ້ນ. ຫວານຫຼືສົມ? ຫວານ. ຫວານຢູ່. ໂອ້ ໃຈເດີ ເອົາມາລອງຊີມໝາກໄຟອີ່ແມ່ເບິ່ງດູ. ເກັບມາຂາຍບໍ່ ຫຼືວ່າເອົາມາກິນຊື່? ຫຶ? ຄຳຫຼ້າ ຄຳຫຼ້າ ບໍ່ມັກຂີ້ໄຫ້ຕິ? ຫຶ? ໄຫ້ອະ? ໜ້າຮັກແທ້. ໜ້າຮັກແທ້. ກິນຫຍັງບໍ່ໄດ້ເທື່ອເນາະ. ຢູ່ແຕ່ນົມແມ່ເນາະ. ນັກລະຊອຍກໍກິນບໍ່ໄດ້. ຈັກເດືອນ? 2 ເດືອນ 3 ເດືອນ 5 ເດືອນ. ນັກລະຊອຍບໍ່ໄດ້ເທື່ອ. ບໍ່ໄດ້ເທື່ອເນາະ ກິນແຕ່ນົມແມ່ເນາະ. ໃຫຍ່ກ່ອນເນາະ ເປັນບ່າວກ່ອນເນາະ ກິນເນາະ. ເບິ່ງອີ່ຫຍັງລະ ເບິ່ງອ້າຍເອົາ ແປກເນາະ ໂຈດໄດ໋ນີ້ ຈົນຈັບເດັກນ້ອຍ. ບາງຄົນໄປຫ້ວຍຊາກພຸ້ນ ເດັກນ້ອຍເຂົາແລ່ນ ເວລາຄລິບ ເຂົາຢ້ານ ແລ້ວເຂົາໄດ້ຍິນຂ່າວອັນເດັກນ້ອຍເອີ້ນ ຈົນມາຈັບເດັກນ້ອຍຫັ້ນນະ ເຫັນອ້າຍແລ້ວ ເຂົາແລ່ນ ເຂົາກຳລັງອາບນ້ຳຢູ່ ວ່າຊິຖາມທາງ ຖາມອັນບ້ານນະ ຫວານຢູ່ເນາະ ໝາກໄຟ. ລອງເຈັບທ້ອງ ບໍ່ເອົາອັນຢາງຫັ້ນນະ ນ້ຳຝົນ ບໍ່ມີຢາງນະ ເກີບມັນກໍໄດ້ນະ ເກີບເກົ່າມັນ. ມາ ມາ ອ້າຍລອງເຮັດເບິ່ງດູ. ບໍ່ ອ້າຍຊິຈູດເລີຍນະ ອ້າຍນະ ອ້າຍຊິ ເອົ້າ ເຮັດໄດ້ ຄືເປັນອັນນັ້ນຊັ້ນ? ອັນນີ້ເອົາອອກ ຕົວອັນ ຮະ? ຄືວ່າເອົາອອກ? ດຽວ ເອົາ ໃສ່ ອ້າຍລອງນັ້ນດູ ອ້າຍລອງຈູດດູ. ມາ ລອງອ້າຍ ໃຫ້ອ້າຍນຶກເຮັດເອງນະ ມາ ບໍ່ ລອງເອົາໄກດູ ໃສ່ອັນກາໄຟນະ. ເຮັດນີ້ແຫຼະ. ຮະ? ໃສ່ອັນໜຶ່ງນະ. ກໍໝໍ້ແຜອະ. ເອີ ຊິອັນນີ້ນ້ອຍ ມາ ເອີ ນ້ຳຝົນເອີຍ ອີ່ຫຍັງນີ້? ເມື່ອກີ້ນີ້ແຮງອັນນັ້ນໄດ້ຢູ່ ບໍ່ໄດ້ແລ້ວ ໄມ້ແລ້ວ ບໍ່ໄດ້ແລ້ວ ໄປຊື້ອັນໃໝ່ໄປ ໄປຊື້ອັນໃໝ່ໄປ. ອ້າຍກໍບໍ່ໄດ້ສູບຢາ ອ້າຍກໍບໍ່ມີກາໄຟໃດ ນ້ຳຝົນ ອ້າຍນຶກບໍ່ສູບຢາເດ້ ບໍ່ສູບຢາ ບໍ່ອົມໝ້ຽງ ບໍ່ນັ້ນໃດ. ມີອັນໃໝ່ບໍ່? ມີນັ້ນເອົາເນາະ ໄປຊື້ຢູ່ຮ້ານໃໝ່ແລ້ວເນາະ. ໂອເຄ ໃຈ ໂອ້ ກາໄຟນ້ອງນ້ຳຝົນ ໄໝ້ເບິດເນາະ. ໂອ້ FC ໃຜໃຈດີຊື້ກາໄຟໃໝ່ໃຫ້ນ້ອງນ້ຳຝົນແດ່ເດີເນາະ. ນ້ອງນ້ຳຝົນເຮັດກາໄຟໃໝ່ ຊື້ອັນໃໝ່ເຫລອ? ອໍ ໂດຍ ເມື່ອກີ້ນີ້ໄປປຸກເຂົາບໍ່ແມ່ນະ? ປຸກເຂົາ. ດຽວຝົນໄປຊື້ຢູ່ໃສ? ເທິງບໍ່? ດຽວນ້ຳຝົນໄປກ່ອນ ມາຢູ່ນ້ຳຝົນເບິ່ງກ່ອນ. ຝົນ ໃສ ໄປທາງໃດເຫລອ? ນ້ຳຝົນໄປທາງໃດເຫລອ? ຮູບນີ້ນະ ນ້ຳຝົນໄປຊື້ອັນກາໄຟທຸກຄົນເນາະ. ໂອ້ ພຸ້ນ ນ້ຳຝົນເຮັດກາໄຟແມ່ໃໝ່ມາເລີຍ. ນ້ຳຝົນໄປຊື້ກາໄຟໃໝ່ມາແລ້ວ. ກັບເທົ່າໃດນະ? 5,000. ຮະ? 5,000. 5,000. ໂດຍ. ອໍ ແຕ່ກີ້ມີແຕ່ 2,000 ກີບເນາະ. ແມ່ນ. ດຽວນີ້ມັນອີ່ຫຍັງກໍແພງເບິດພີ່ນ້ອງເນາະ ຄ່າຄອງຊີບແພງຂຶ້ນເລື້ອຍໆ. ມາ ບັດນີ້ໄດ້ກາໄຟໃໝ່ແລ້ວ ໃຫ້ບໍ່ຖ້າກໍ່ ຫຼືວ່າດັງໃຫ້ກໍໄດ້ຕິ? ໄດ້. ນ້ອງເອົາອັນອີ່ຫຍັງກໍໄດ້ນະ ຢາງນະ ຈູດກໍໄດ້ນະ. ຢາງມັນ ຮະ? ກໍໄດ້ ບໍ່ເປັນຫຍັງ. ນ້ຳຝົນໄປຊື້ກາໄຟໄວຂະໜາດເລີຍ ແລ່ນປິວໆໆ ສະປີດເລີຍເນາະ. ເຮັດດູບັດນີ້. ນີ້ ດຽວກໍມາຕື່ມເລີຍ ມາຕື່ມກັນເຈົ້າໂຊກະເຢາະ. ໄດ້ບໍ່? ອັນນີ້ຂອງໄທກ່ອນ. ກາໄຟໄທກ່ອນນີ້ ເຫັນບໍ່? ແມ່ນ. ນີ້ ໄທແລນ ກາໄຟໄທ 5,000 ກີບ ປະມານ 8 ບາດ ຫຼືວ່າ 9 ບາດ ຖ້າເປັນເງິນໄທທຸກຄົນເນາະ. ກາໄຟໄທແລນ. ໄດ້ບໍ່? ມີໜ້ອຍເຫລອ? ນ້ຳຝົນດັງໄຟລຸກແລ້ວບັດນີ້ ນ້ຳຝົນຊິເຮັດຫຍັງກິນເນາະ? ຊິໜຶ້ງເຂົ້າບໍ່? ກິນເຂົ້າໜຽວແມ່? ເຂົ້າເຈົ້າ. ເຂົ້າເຈົ້າ. ລຸກແທ້ ບໍ່ອີ່ມ. ກິນເຂົ້າເຈົ້າ ກິນເຂົ້າໜຽວ ໜຶ້ງເຂົ້າໜຽວ. ກົວອາຊີເນາະ ນ້ຳຝົນ ຄວນເຊົາ. ມັນຫຍັງກໍວ່າໄກ່ອີ່ຫຍັງ ໄກ່ ໄກ່ອ້າວ ບໍ່ແມ່ນເນາະ ອ້າວແມ່ນໝາບໍ່? ເອົານະ ໄກ່ບົວ ໃຊ່ບໍ່? ອັນຊີ້ນໝູແມ່ນບໍ່? ແມ່ນບົວ. ຍັງ. ເຮົາຊິເຮັດຫຍັງແດ່? ຍັງ ຍັງ. ແຕ່ງກິນຄົວກິນໃຫ້ FC ເບິ່ງນະ. ເຫລອ? ຍັງຂໍຕື້ ກິນຕໍ່ໃຈ. ປາດລູກຕີແຮງ ອັນຟືນນີ້ມັນນັ້ນເດ້. ນີ້ເຕົາໃຈຂໍຕື້ຍັງ. ພໍ່ຄຳລາໄປໃສນະ? ໄປໄສຍະ? ຢູ່ວຽງ. ອໍ ລາວຍັງ ເຕົາໃຈຂໍຕື້. ຊິຊອຍໆ ແລ້ວກະຂົ້ວແມ່ນບໍ່? ຍານ້ຳຝົນ ຂົ້ວ. ຊື່ວ່າຈັ່ງໃດກໍຜູ້ນີ້ ລືມແລ້ວ. ວ່າຍນະ ມົວຈົງ. ຊື່ວ່າຈັ່ງໃດ? ມົວຈົງ. ມົວຈົງ. ມີຊື່ອັນເຂົ້າໂຮງຮຽນບໍ່? ຊື່ເຂົ້າໂຮງຮຽນມີບໍ່? ຄືຄຳລານີ້ ຄຳລານີ້ຊື່ເຂົ້າໂຮງຮຽນເລີຍເນາະ. ອາລົງ. ເອົາລົງ. ຖາມເດັກນ້ອຍຫຼາຍຄົນໄປຖ່າຍ ຫາຄລິບ ຊື່ຄ້າຍໆຄືກັນ ບໍ່ຈື່. ນ້ອງຝົນຊິຊອຍມະເຂືອ ອາລົງ ອາລົງເຮັດກິນນຳເອື້ອຍຝົນເດີ ເດີ ຮູ້ບໍ່? ຮູ້ບໍ່? ອ້າຍເວົ້າເຂົ້າໃຈບໍ່? ຮະ? ເອົ້າ ຄືວ່າຍໍມືນົບຊັ້ນ? ແຕ່ວ່ານີ້ ຊ່ວຍເອື້ອຍນ້ຳຝົນແຕ່ງກິນເດີ. ໂດຍ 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 ໂດຍ. ຮະ? ແຊບບໍ່? ຂະໜົມແຊບບໍ່? ແຊບເນາະມະ. ກາ ກາບໍ່? ກາບໍ່? ແຊບ. ແຊບ. ອັນນີ້ມັກຫຼິ້ນອັນຕຳບັກຫຸ່ງເນາະ. ແມ່ນ ໃສ່ກັບຕຳບັກຫຸ່ງແຊບ. ອ້າຍຊິເປົ່າລູກໂມງ ອ້າຍນຶກຊິເປົ່າລູກໂມງເດີ. ໂອ້ ແຕ່ບາງຄຳຊື່ ກິນເຂົ້າກິນນ້ຳຊື່. ໂດອັນລີ ລຸງ 9 ໂມງ ຜູ້ສາວມົ້ງ ຜູ້ສາວມົ້ງງາມໆ ວ່າຈັ່ງໃດ? ຍົງເກົ້າ. ຮະ? ຍົງເກົ້າ. ຍົງເກົ້າ. ໂດຍ. ຍົງເກົ້າ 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 ນ້ຳຝົນ ຍົງເກົ້າ ນ້ຳຝົນກຳລັງແຕ່ງກິນ ຊອຍໆ ແລ້ວກໍຂົ້ວໃສ່ກັບຊີ້ນໝູບໍ່? ຄືຂົ້ວລະລະ ຂົ້ວລະລະ ຂົ້ວລະລະເນາະ. ແມ່ນ ໃສ່ນ້ຳມັນ. ມື້ວານນີ້ເບິ່ງອັນເອື້ອຍປາເຢັງ ເອື້ອຍປາເຢັງ ນ້ອງປາເຢັງ ໄປເບິ່ງນະ ຮ້ອງເພງ ໄປເບິ່ງນະ ສຽງ ຄອມ່ວນຢູ່ເດ້. ນີ້ ຮະ ໄປເບິ່ງ ບໍ່ ລາວໂພສຢູ່ໃນເຟສ. ອໍ ຮ້ອງເພງສຽງດີຂະໜາດເລີຍ. ອໍ ມັກຫຼິ້ນ ແມ່ນ ມັກງາມ ໃສ່ກັບຕຳບັກຫຸ່ງ ສົ້ມຕຳທຸກຄົນ ແຊບອີ່ຫຼີ. ໂອ້ ໄຟອັນນັ້ນບໍ່ ບໍ່ດັບກ່ອນບໍ່? ນ້ອງນ້ຳຝົນເຮັດຫຍັງກິນແບບເປັນໝົດເນາະ ທຸກເມນູເນາະ. ເອີ ເປັນຢູ່ ເປັນຢູ່. ໜຶ້ງເຂົ້າເປົ່າໄຟ ແຕ່ງຢູ່ຄົວກິນ ນ້ອງນ້ຳຝົນ. ເມື່ອວານນີ້ນ້ອງນ້ຳຝົນໄປໄຮ່ ມື້ອື່ນໄປບໍ່? ບໍ່ໄປຕິ. ມື້ອື່ນບໍ່ໄປ ມື້ອື່ນພັກຜ່ອນອີກ. ບໍ່ມີຫຍັງເຮັດດອກ. ແລ້ວລະ ວຽກແລ້ວລະ. ໂດຍ. ມື້ກີ້ນີ້ໄດ້ບໍ່ໄປນຳແມ່ກັບເອື້ອຍຊ້ຳ? ບໍ່ ເບິ່ງ ເຝົ້າຫຼານຜູ້ນ້ອຍໆນີ້ເດີ. ໄປຢູ່ເຮືອນເຝົ້າຫຼານ ເບິ່ງຄຳຫຼ້າ. ແມ່ນ ບໍ່? ແມ່ນ. ຢູ່ນຳຄຳຫຼ້າ. ເອີ ເມື່ອກີ້ນີ້ຫາພາໄປກິນນົມມາແລ້ວ. ຊອຍຄົວແລ້ວກະກິນ ຕັກກິນກັບເຂົ້າເຈົ້າເນາະ ແຊບອີ່ຫຼີ. ກິນກັບເຂົ້າເຈົ້າ ຈິ້ມເຂົ້າໜຽວແຊບກວ່າ ກິນແບບນີ້ນະ. ນະ ແມ່ນ ເຂົ້າໜຽວ ເຄີຍກິນແລ້ວເດີ. ແລ້ວແມ່ເຮັດໃຫ້ແລ້ວ ເຂົ້າໜຽວຫັ້ນແຫຼະ ເຂົ້າໜຽວໝົດແລ້ວ ໄປເຮັດເຂົ້າກິນເນາະ. ກິນກັບເຂົ້າເຈົ້າ ເຂົ້າເຈົ້າກິນບໍ່ອີ່ມນະ ບຶດດຽວກະຢາກ. ຕື້ດາວ ຕື້ດາວເຕີກິນໜ້ອຍ. ມາເບິ່ງນ້ອງນ້ຳຝົນເຮັດກິນບາດໜຶ່ງ ບາດນີ້ກໍຈະເດີນທາງຕໍ່ ເດີນທາງໄປທາງໃດຍັງບໍ່ທັນຮູ້ເທື່ອ. ນ້ອງນ້ຳຝົນບໍ່ຢາກເຂົ້າໂຮງຮຽນແລ້ວບໍ່? ຫຼືວ່າຈັ່ງໃດ? ຫຼືວ່າຢາກເຂົ້າຢູ່? ແມ່ບໍ່ໃຫ້ເຂົ້າເຊີ ແຕ່ວ່າຂ້ອຍຢາກ ແຕ່ວ່າອີ່ແມ່ບໍ່ໃຫ້. ອໍ ແມ່ບໍ່ໃຫ້ເຂົ້າແລ້ວ ແມ່ບໍ່ໃຫ້ເຂົ້າແລ້ວ. ແມ່ນ. ເອົ້າ ອາລົງ ແຕ່ງກິນນຳເອື້ອຍເດ້ ເອື້ອຍຝົນເດ້ ເອື້ອຍຝົນບໍ່ໃຫ້ກິນເດ້ ບໍ່ແຕ່ງກິນ ບໍ່ຊ່ວຍເອື້ອຍຝົນ. ອາລົງ ໂອ້ ຢ່າຢູ່ໝໍ້ປາຍມີດນ້ອຍ ອັນຕະລາຍເດ້. ຢູ່ໄກ ອອກໄກ ບໍ່ຕ້ອງຢູ່ໝໍ້ເດີ. ແມ່ນຫຍັງໃສ່ອີລູກກະກ່ອນ ເວົ້າກ່ອນຈັ່ງຕຽນດາວ. ອຸ້ຍ ຖືກມີດ ປາຍມີດເດ້. ຢູ່ໄກ ຢູ່ໄກ ຢູ່ໄກນ້ອຍ. ເປັນຫຍັງເດ້ ຜູ້ຕໍ່ໄປ ມານີ້ ມານີ້ ໄປນຳແມ່. ນັ່ງນີ້ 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 ນັ່ງຕັ້ງນີ້. ໄປເຈົ້າ ນັ່ງນີ້ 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 ເບິ່ງເອື້ອຍນ້ຳຝົນ. ຮະ ແລ້ວມື້ນີ້ອ້າຍເຮັດຂວັນໃຫ້ຫຼານແລ້ວ ອ້າຍແລ້ວລະບໍ່? ນ້ອງຂອງເອື້ອຍນະ ເຮັດແລ້ວລະບໍ່? ຍັງບໍ່ໄດ້ໄກ່ເທື່ອເນາະ ຊອກໄກ່ຢູ່ ວ່າຊິເຮັດຂວັນໃຫ້. ອໍ ຖ້າແມ່ຂ້ອຍມີ ແມ່ຂ້ອຍກໍຮູ້ກະ ຖ້າແມ່ ບໍ່ ອ້າຍນັ້ນຊື້ເອົາຕະຫຼາດກໍໄດ້. ອໍ ເອົາຢູ່ຕະຫຼາດກໍໄດ້ ເຂົາຄົວໃຫ້ແລ້ວ ບໍ່ເປັນຫຍັງ. ອັນອ້າຍມາຖ່າຍນ້ອງນະ ນ້ອງຖາມເອື້ອຍ ເອື້ອຍວ່າ ອ້າຍກັບເອື້ອຍຈະເຮັດແລ້ວ ຄືນ້ອງຄິດວ່າເຮັດແລ້ວແລ້ວ. ອ້າຍເອົາຢູ່ຕະຫຼາດກໍໄດ້ ເພິ່ນຄົວໃຫ້ເນາະ. ບໍ່ເປັນຫຍັງເນາະ. ລ້ຽງໄວ້ຫຼາຍໆໂລດ ໃຫ້ມັນມີອອກແມ່ແຜ່ລູກ. ອໍ. ອັນນີ້ແມ່ນເຮັດກິນຕອນສວຍແມ່ນບໍ່? ແມ່ນ. ອໍ ມັນບໍ່ດຳບໍ່? ນັ້ນກໍ ບໍ່ໃສ່ນ້ຳບໍ່? ເອົາແບບແຊ່ນ້ຳໄວ້ນະ. ອັນເຮັດແລ້ວ ແລ້ວແຊ່ນ້ຳໄວ້ແລ້ວຈຶ່ງເອົາໝໍ້ໃສ່. ໂອ້ ໄຟຊິດັບແລ້ວ. ຊິຍົກ ຕົວແມ່ໆ ເອົານ້ຳໃສ່ໄວ້ກໍໄດ້ ບໍ່ໃຫ້ມັນດຳ ຢ້ານມັນດຳ. ມຶງຄ່ອຍເອົາອັນນີ້ແລ້ວກັນ. ມັນຄືແກ່ໆ ມັນຊິແກ່ແລ້ວມະເຂືອນີ້ ພາສາມົ້ງແມ່ນລື ຊ້ອນເນາະ. ແລ້ວ ກາໄຟນ້ອງ ອ້າຍມາແຕ່ບ້ານມາຕິ? ແມ່ນ ມື້ເຊົ້ານີ້ ຫາກໍມາແຕ່ເມືອງພຽງມາ. ມື້ເຊົ້ານີ້ນ້ອງກໍເຫັນອ້າຍມາ. ນ້ອງຢູ່ໃສຊັ້ນ? ຢູ່ເຮືອນນີ້ແຫຼະ ຢູ່ທາງປະຕູນັ້ນ ນັ່ງຫຼິ້ນໂທລະສັບຢູ່. ແລ້ວຄືບໍ່ອອກມາຫາອ້າຍຊັ້ນນະ? ຄືໃຫ້ແມ່ເອີ້ນຢູ່. ນ້ອງນ້ຳຝົນ ເຫັນແຕ່ແມ່ແມ່ນໝາກມ່ວງຢູ່. ແລ້ວມັນຄືວ່າໄໝ້ຊັ້ນ? ແມ່ນ ມັນໄໝ້ແລ້ວ. ນ້ອງ ອັນນັ້ນມັນດົນເດ້. ແມ່ນ. ໄປຈູດມັນດົນເດ້ ຈູດມັນດົນມັນກະນັ້ນ. ແມ່ນ. ຊ່ວງນີ້ຢູ່ຕະຫຼາດອັນກິວແຄມ ເຂົາຂາຍອັນໝາກແຕງຫຼາຍແຮງ ເນາະ. ອັນຢູ່ທາງບ້ານເຮົານີ້ອີກ ເຂົາເຮັດອັນຫຍັງເກາະ ຢູ່ແຄມທາງຫັ້ນນະ ວ້າ ເປັນແຖວ ເອົາອັນ ຂາຍໝາກແຕງຂາວໆຫັ້ນນະ ຫຼາຍແຮງ. ອ້າຍວ່າຊິຖ່າຍຄລິບຢູ່ ຖ່າຍໃຫ້ FC ເບິ່ງ ເຂົາຂາຍໝາກແຕງຢູ່ ຢູ່ບ້ານນ້ອງ ແຄມທາງ ເຂົາກໍເຮັດຫຼາຍໝາກແຕງ. ຮະ? ຢູ່ບ້ານຂ້ອຍເຂົາກໍເຮັດຫຼາຍ. ອໍ ຢູ່ບ້ານນີ້ບໍ່? ແມ່ນ ແຕ່ວ່າເຂົາເຮັດກິນຊື່ຕິ ຫຼືບໍ່ຂາຍຕິ ຄືວ່າ ໄດ້ ບໍ່ເຫັນເຂົາຂາຍ. ແມ່ຂ້ອຍກໍປູກຫຼາຍ. ຕອນແລງນີ້ກິນເຂົ້ານີ້ແລ້ວ ອີ່ແມ່ວ່າອີ່ແມ່ຈະໄປເກັບ ເກັບໝາກແຕງນະ. ໝາກແຕງ ແມ່ນ. ມື້ນັ້ນອີ່ແມ່ໄປເກັບໝາກແຕງບໍ່? ຂາຍບໍ່? ບໍ່. ກິນ ເອົາມາກິນຊື່ແຫຼະ. ສົ່ງໄປໃຫ້ເອື້ອຍ. ສົ່ງໃຫ້ເອື້ອຍ. ເອື້ອຍຢາກກິນ. ສົ່ງໄປໄຊຍະພຸ້ນ. ແມ່ນ. ເກັບສົ່ງໃຫ້ເອື້ອຍ ເອື້ອຍຂາຍຢູ່ຕະຫຼາດແມ່ນບໍ່? ສົ່ງໄປໃຫ້ກິນຊື່ ກິນຊື່. ແມ່ນ. ອັນ ຢູ່ບ້ານເຮົານີ້ ມື້ແລງເນາະ ໄປເກັບມາຂາຍ. ມື້ແລງເນາະ ເຂົາຂາຍຢູ່ໃສ? ຢູ່ອັນນີ້ ຂາຍຢູ່ຕະຫຼາດນ້ອຍ ຢູ່ລຸ່ມ ຕະຫຼາດນ້ອຍນີ້ເນາະ. ໂດຍ. ກໍໄດ້ຂາຍດີເດ້ເນາະ. ບໍ່ ເຂົາຂຶ້ນໄປດອຍພຸ້ນ ບໍ່ໄດ້ ເຂົາລົງມາ ແຮ່ງວັນທິດນີ້ແຫຼະ ເຂົາຂຶ້ນໄປເຂົາກໍຊື້ໄປ. ແມ່ນ. ວັນ ແຕ່ວ່າ ວັນສຸກຕອນແລງ ວັນສຸກຕອນແລງ ບາງທີເຂົາກໍຊື້ລົງໄປໄຊຍະ ໄປບ້ານ ວັນທິດຕອນເຊົ້າຫັ້ນ ເຂົາຂຶ້ນໄປດອຍ ເຂົາກໍຊື້ໄປກິນ ຄູອາຈານ ທະຫານ ຕຳຫຼວດ. ເຂົາບໍ່ປູກຕິຢູ່ບ້ານອ້າຍນະ? ປູກຢູ່ ແຕ່ປູກໜ້ອຍ ແຕ່ເພິ່ນບໍ່ໄດ້ເຮັດແບບ ປູກໃຫ້ ປູກແບບເປັນ ພໍກິນເນາະ. ແມ່ນ ພໍກິນຊື່ໆ ແບບເພິ່ນຢູ່ບ້ານອ້າຍເຂົາບໍ່ໄດ້ປູກແບບເປັນສວນຫັ້ນນະ. ເຂົາຈະ ເວລາເຂົາໄປສັກເຂົ້າໄຮ່ຫັ້ນນະ ເຂົາໄປແບບປົນໃສ່ກັບອັນແນວເຂົາຫັ້ນນະ. ເຂົາປູກແບບຕາມນັ້ນເລີຍນະ ໄຮ່ແມ່ນຫຍັງຫັ້ນນະ ປົນກັນ ແກ່ນມັນ. ຢູ່ບ້ານເຮົານີ້ ມີບໍ່ ອັນ ອ້າຍໄດ້ຍິນເຂົາວ່າ ແມ່ນກໍມີອັນເມຍຫຼາຍຄົນ ອັນຜົວຜູ້ໜຶ່ງລະມີເມຍສອງສາມຄົນ ມີບໍ່ແມ່? ເຄີຍມີບໍ່? ໂອ້ໂຫ ຖາມແມ່ ແບບມີເມຍຫຼາຍຄົນ ແບບຜົວຜູ້ດຽວຫັ້ນນະ ແຕ່ເມຍສີ່ຄົນກໍເອົາກັນໄດ້ວ່າຊັ້ນ. ແມ່ນ ແມ່ນນະ ເມຍສີ່ຄົນລະຜົວໜຶ່ງຫັ້ນນະ ມີຢູ່ບໍ່ບ້ານເຮົານະ? ແລ້ວປັດຈຸບັນນີ້ມີບໍ່ແມ່? ປັດຈຸບັນນີ້ມັນອັນນ່າ ອັນຫຍັງ ບ້ານເຮົານີ້ແທ້ບໍ່ມີເນາະ. ບ້ານເຮົານີ້ມີສອງ ມີຜູ້ໜຶ່ງ. ຮະ ມີຢູ່ຕອນນີ້ນະ? ມີຜູ້ໜຶ່ງ ແຕ່ວ່າມີສອງ ມີສອງຄົນ. ແຕ່ວ່າດຽວນີ້ບໍ່ຢູ່ນຳກັນລະ ເມຍຫຼວງນີ້ໄປຢູ່ນຳລູກຊາຍລະ. ຍ້າຍເພິ່ນ ໂດຍ ລົງໄປຢູ່ນຳອັນນ່າລູກຊາຍລະ. ໂດຍ ໂດຍ ແຕ່ຜູ້ໜຶ່ງຢູ່ນຳ ຳພໍ່ເຖົ້າ. ຢູ່ ຄືວ່າຢູ່ຫຼວງພະບາງພຸ້ນນະ ໄດ້ຍິນເຂົາວ່າມີອັນເມຍສີ່ຄົນ ແລ້ວຜົວຄົນໜຶ່ງຊີ້ນະ. ພໍ່ເຖົ້າຜູ້ໜຶ່ງຢູ່ອັນນ່າ ບ້ານຫຍັງກໍ ບ້ານໜອງໜຸ່ງເບາະ ນະ. ມີເມຍຈັກຄົນ? ລາວຜູ້ນັ້ນນີ້ ຄືແຕ່ກີ້ໄດ້ຍິນເຂົາເວົ້າເຈັດເມຍບໍ? ເອີ ແທ້ນະ ແທ້ນະ. ເຈັດ ເຈັດເມຍ. ດຽວໆ ແລ້ວມັນດຽວນີ້ຍັງຢູ່ ແຕ່ວ່າເຖົ້າແລ້ວ. ໂອ້ ເຖົ້າຫຼາຍແລ້ວ. ດົນແລ້ວບໍ່ແມ່? ດຽວໆ ຖາມແມ່ດີໆກ່ອນເນາະ. ແມ່ນ້ອງນ້ຳຝົນວ່າ ແຕ່ກີ້ນີ້ດົນໆແລ້ວບໍ່? ຈັກປີແລ້ວ? ຮະ? ບໍ່ໄດ້ຍິນສຽງອີ່ແມ່ເນາະ. 30 ປີນີ້ລະບໍ? ໂອ້ ດົນແລ້ວວ່າຊັ້ນນະເນາະ. ໂອ້ ແຕ່ກີ້ນະ. ດຽວນີ້ລາວຍັງຢູ່. ເອີ ດຽວນີ້ລາວຍັງຢູ່ເນາະ. ລາວຍັງຢູ່. ໂອ້ ປ້າ ເຂົາກິນຢາມາຫຍັງ ຄືວ່າມີແຮງປານນັ້ນເນາະ ແມ່ເນາະ. ບໍ່ຮູ້ແຫຼະ ແຕ່ກີ້ນີ້ລາວວ່າລາວອັນນ່າ ເຮັດຫຍັງ? ລາວເປັນອັນນ່າ ຜູ້ອັນນ່າມີເງິນຫຼາຍເລີຍເນາະ. ໂອ້ ມີເງິນຫຼາຍ ເຂົາຈຸອັນນ່າ ນັ້ນເຂົາລູກສາວລາວຜູ້ທີ່ວ່າເຮົາທຸກນະເນາະ ເຮົາທຸກ ບໍ່ມີເງິນ ແລ້ວກະ ໂດຍ ເຂົາ ມາມັກລາວ. ມັກ ກະບໍ່ມັກຢູ່ ແຕ່ວ່າພໍ່ແມ່ເຂົາກິນຢານະ. ອໍ ກິນຢາ ເຮົາທຸກ ແລ້ວກະ ໂດຍ ໄປຂໍເອົາເງິນໄປກິນຢາ ແລ້ວຊື້ຢາກິນ ແລ້ວບັດນີ້ບໍ່ມີເງິນໃຊ້ ແລ້ວກະເອົາລູກສາວໃຫ້ເພິ່ນ. ອໍ ຍົກລູກສາວໃຫ້ໃຊ້ໜີ້. ໂອ້ ຍົກລູກສາວໃຫ້ເພິ່ນໃຊ້ໜີ້. ຍົກລູກສາວໃຊ້ໜີ້ເພິ່ນ ແລ້ວກະ ໂດຍ ເພິ່ນເອົາແຕ່ຜູ້ສາວໂສດ. ໂອ້ ເພິ່ນນະ ໂອ້ ສາວໂສດ. ເອົາເຈັດເມຍ ມີແຕ່ ເອົາເຈັດເມຍເນາະ. ປາດໂທ້ ແຕ່ວ່າບໍ່ເອົາຢູ່ນຳກັນ. ຢູ່ ແຕ່ວ່າກໍເປັນເມຍ ເປັນຜົວກັນຫັ້ນເນາະ ແຕ່ວ່າ ແມ່ນ ແຕ່ວ່າ ແບບຢູ່ຄົນລະເຮືອນແມ່ນບໍ່ ເມຍນະ? ແມ່ນ. ອໍ ຢູ່ຄົນລະເຮືອນ. ແລ້ວເຮັດຈັ່ງໃດແບບ ຄົນລະເຮືອນ ຢູ່ໃຜຢູ່ມັນ. ອໍ ແລ້ວຕອນກາງຄືນແບບປ່ຽນນະບໍ່? ແບບປ່ຽນແບບຄືນນີ້ນອນນຳຜູ້ນີ້ ແລ້ວກໍຄືນຕໍ່ໄປແລ້ວກໍນອນນຳຜູ້ອັນຕໍ່ໄປແມ່ນບໍ່ ຫຼືວ່າຈັ່ງໃດ? ບາງເທື່ອກໍມາຢູ່ຜູ້ນີ້ຄືນໜຶ່ງ ຢູ່ຜູ້ນັ້ນຄືນໜຶ່ງ ຕໍ່ໆໄປຫັ້ນແຫຼະ. ອໍ ໂດຍ ໂດຍ. ແຕ່ກີ້ເນາະ ແຕ່ດຽວນີ້ຄືຊິບໍ່ມີແລ້ວຕິເນາະ. ດຽວນີ້ນີ້ ແຕ່ກໍມີ ແຕ່ວ່າ ມີແຕ່ກີ້ນະມີ ແຕ່ບໍ່ມີຫຼາຍເນາະ. ດຽວນີ້ກໍໜ້າຈະມີ ແຕ່ວ່າບໍ່ມີແບບເຈັດແປດຄົນຫັ້ນນະ. ມີແຕ່ສອງຄົນ ເມຍສອງຄົນ ຜົວໜຶ່ງ ແມ່ນຈະມີຢູ່ ຂ້ອຍວ່າຫັ້ນແຫຼະ ດຽວນີ້ຍັງຢູ່ຫັ້ນ ແຕ່ວ່າລາວ ຜົວລາວກໍຍັງຢູ່ ແຕ່ວ່າມັນເຖົ້າແລ້ວ ລາວ 70 80 ແລ້ວບໍ່ລາວ. ໂອ້ ຍັງແຂງແຮງຢູ່ເນາະ. ນັບມີເມຍຫຼາຍຄົນເດ້. ແລ້ວເຮົາໄດ້ມີເມຍດຽວນີ້ ບໍ່ຮອດຈັກປີ 50-60. ເອີ ແມ່ນ້ຳຝົນເຄີຍຖາມແລ້ວເນາະ ຈັກປີກໍແມ່ນ້ຳຝົນ? 40 ປາຍ 45 45. ຄຸ້ນໆຢູ່ ເຄີຍຖາມແລ້ວ ແຕ່ວ່າລືມເນາະ. ແມ່ນ ເອີ ມັນດົນແລ້ວ ໄດ້ 3-4 ເດືອນ 5 ເດືອນແລ້ວ ຕັ້ງແຕ່ມາຕອນແລກໆເນາະ. ໂດຍ ຂອບໃຈແມ່ເດີ. ໂອ້ ເມຍເຈັດຄົນ ຜົວໜຶ່ງ ເຂົາກິນຢາອີຫຍັງເນາະ ນ້ຳຝົນເອີຍ. ແມ່ນແຫຼະ. ຄັນຄົນສະໄໝນີ້ເຂົາກໍຊິມີແຮງຢູ່ບໍ່ ຄົນສະໄໝນີ້ເນາະ? ສະໄໝນີ້ກໍ ເນາະ ກໍຢູ່ແບບນັ້ນເນາະ. ອໍ ບາງຄົນນະ ເຂົາວ່າມີຢາເດ້ແມ່ ເຂົາວ່າມີຢາແບບ ຢາກິນແບບເພີ່ມອັນນັ້ນນະ ບໍ່ໃຫ້ເມື່ອຍມັນຫຍັງຫັ້ນນະ. ໂດຍ. ຄັນມີປັດຈຸບັນນີ້ຄືຊິອັນນັ້ນເອົາເນາະ. ປັດຈຸບັນນີ້ກໍມີຢູ່ ມີຢູ່ ແຕ່ວ່າມີຢູ່ບ້ານເຂົາ ບ້ານເຂົາ ບ້ານເຮົາບໍ່ມີເນາະ. ບ້ານເຮົານີ້ບໍ່ມີ ບ້ານຫ້ວຍສະແງມ ເມືອງໄຊຍະບູລີນີ້ບໍ່ມີ. ແຂວງໄຊຍະນີ້ມີແຕ່ຢູ່ເຂດນັ້ນພຸ້ນ. ສ່ວນຫຼາຍນີ້ອາດຈະມີຢູ່ໃນເຂດຊົນນະບົດເນາະແມ່ເນາະ ແບບຢູ່ເຂດຊອກຫຼີກ ແບບຢູ່ຫ່າງໄກຕົວເມືອງມາຫຍັງຫັ້ນນະ ມັກມີ ຄ້າຍໆແບບຢູ່ອັນຫຍັງເກາະ ຫ້ວຍພວນນີ້ນະ ແບບມັນຢູ່ໄກອັນນັ້ນນະ ມັນຊອກຫຼີກແບບອັນນັ້ນ ຢູ່ໄກຕົວເມືອງມາຫຍັງຫັ້ນນະ. ມື້ເຊົ້ານີ້ອ້າຍພິມມາ ອ້າຍບອກວ່າອ້າຍຈະເອົາເງິນໃຫ້ໃຜເກາະ? ວ່າອ້າຍຊິເຕີມບັດໃຫ້. ໂອ້ ຜູ້ລະ 50. ໂອ້ ເອີຍ ລືມເອົາເງິນໃຫ້ນ້ອງຝົນກ່ອນ ເຕີມບັດ. ແລ້ວນ້ອງໄມ້ບໍ່ຢູ່ຊ້ຳ? ນີ້ ໄປເບິ່ງມາແລ້ວ. ບໍ່ ໄປໃຫ້ແຊັດສຽງວ່າມື້ກີ້ໄປໃຫ້. ນີ້ ແມ່ນ. ມື້ແລງໜ້າຈະມາເນາະ ຕອນຄ່ຳເນາະ. ມາບໍ່ ຫຼືມານອນໄຮ່ບໍ່ແມ່? ບໍ່ຮູ້. ສ່ວນຫຼາຍນະ ສ່ວນຫຼາຍກໍມາ ລ້ານ ໂດຍ ບາດ. ເອົາເງິນໃຫ້ນ້ອງນ້ຳຝົນໄປຊື້ບັດເຕີມເດີ ກຸ້ມ 5 ມື້ແມ່ນບໍ່? 10,000 ຕໍ່ມື້ໜຶ່ງ. ຂອບໃຈ. ໂດຍ ເຕີມບັດມື້ນັ້ນໝົດແລ້ວບໍ່? ອ້າຍ ມື້ນັ້ນຍັງຢູ່ບໍ່? ຍັງຢູ່ ເອົາໄວ້ເຕີມບັດເດີ. ຂ້ອຍເກັບໄວ້ ຍັງເກັບໄວ້. ເຕີມບັດ ຊື້ຂະໜົມກິນກໍໄດ້. ແມ່ນ ນ້ອງຄືວ່າສອງສາມມື້ນີ້ ນ້ອງກໍໄປເຮັດໄຮ່ຕະຫຼອດແລ້ວ ນ້ອງບໍ່ໄດ້ຢູ່ບ້ານ ຫາຢູ່ໄດ້ ມື້ນີ້ກັບມື້ກ່ອນນັ້ນໄປໄຮ່ແລ້ວ ຫາໄດ້ຢູ່ມື້ນີ້ ມື້ອື່ນກໍຢູ່ອີກ. ມື້ອື່ນຢູ່ອີກ. ແມ່ນ ມື້ອື່ນກໍມາອີກ. ບາງທີອ້າຍບໍ່ມາເລີຍ ມັນຢູ່ທາງໄກໂພດ. ຖ້າມື້ອື່ນບໍ່ຢູ່ກໍໄປໄຮ່ ໄປໄຮ່. ແມ່ນ ຖາມແມ່. ມື້ວານນີ້ອ້າຍກໍມາ ຍັງມາມື້ນີ້ອີກ ມື້ດຽວຊື່ໆ ມາມື້ວານນີ້. ແຕ່ນ້ອງນ້ຳຝົນບໍ່ຢູ່ ໄປຫານ້ອງອິງຢູ່ພຸ້ນ ຢູ່ເທິງພຸ້ນ ຢູ່ບ້ານເທິງພຸ້ນ ບ້ານໄປພຸ້ນນະ. ນ້ອງໃບນະ ໃບນະ. ນ້ອງ ບໍ່ ນ້ອງ ນ້ອງໃບນະ. ບໍ່ ນ້ອງສາວແມ່ຮ້າງນ້ອຍ 17 ປີ ຊົນເຜົ່າອ້າຍນີ້ ຊົນເຜົ່າໄປ. ນ້ອງອິງ ຊື່ນ້ອງອິງ. ນີ້ ກາຍໄປບ້ານເຮົານີ້ໜ້ອຍໜຶ່ງນະ ກັບບ້ານຫ້ວຍສະແງມນີ້ ແຕ່ວ່າເປັນບ້ານຊົນເຜົ່າລົວະ ຊົນເຜົ່າໄປ ເປັນບ້ານນ້ອຍເທິງພຸ້ນນະ. ແມ່ນ ຢູ່ເທິງພຸ້ນ ຢູ່ເໜືອພຸ້ນ. ບ້ານນ້ອຍ ບ້ານນ້ອຍ ຊົນເຜົ່າອ້າຍນີ້ແຫຼະ ຊົນເຜົ່າໄປ. ນ້ອງອິງ ເປັນແມ່ຮ້າງ 17 ປີ. ເອົານ້ຳຝົນໄວ້ໄດ້ເດີ ອັນນັ້ນລະຊິດັບໄປເດີ. ມື້ນີ້ກໍມາແວະກິນນຳນ້ອງນ້ຳຝົນບຶດໜຶ່ງຊື່ໆ. ຂອບໃຈນ້ອງນ້ຳຝົນທີ່ຍັງໃຫ້ອ້າຍນຶກມາຫຼິ້ນນຳຢູ່ເນາະ. ບໍ່ມີຫຍັງມາຕ້ອນນ້ອງນ້ຳຝົນເນາະ ຊື້ຂະໜົມໃຫ້ນ້ອງນ້ຳຝົນ. ແລ້ວກໍ ໂດຍ ໂອ້ເຈົ້າຄືກັນເດີ ໂອ້ເຈົ້າເນາະ ບໍ່ ຂອບໃຈແມ່ນບໍ່? ໂອ້ເຈົ້າແມ່ນພາສາມົ້ງເດີທຸກຄົນເນາະ ຂອບຄຸນ ຂອບໃຈ. ພາສາໄທແມ່ນຂອບຄຸນເດ້. ແມ່ນ. ໂອເຄ ດຽວອ້າຍກໍຊິເດີນທາງກັບກ່ອນເດີ ນ້ອງນ້ຳຝົນ. ໂດຍ. ແຕ່ງກິນໃຫ້ແມ່ໃຫ້ເອື້ອຍເດີ. ໂດຍ. ໂອເຄເນາະ ເອົາ ສຳລັບຄລິບນີ້ ບ່າວນຶກກັບນ້ອງນ້ຳຝົນຂໍລາພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເດີເນາະ. ໃຈເດີ. ໂດຍ ສະບາຍດີ ບາຍບາຍນ້ຳຝົນ. ໂດຍ.